ຕົວຊິສັ້ນຍາວຢູ່ ຂີ້ຮ້າຍໄປຈັກນີ້. ດຶງຂຶ້ນຈະດີ ເອີຍ ເຕັງຈິງ. ໂອເຄ ໃຊ່ ໂປ້ໄປໂດດບັດ. ໄດ້ແລ້ວ ໄດ້ແລ້ວ ຄັກແລ້ວ. ເອົາ ລອງເອົາຫຍັບເຂົ້າພຸ້ນໂລດລະ. ເຂົ້າແຈພຸ້ນ ເຈົ້າດຶງຢູ່ພຸ້ນ. ໄດ້ແລ້ວ ສ່ຳນີ້. ພີ່ນ້ອງເອີຍເນາະ ເປີດພາບມາ ບັດນີ້ກໍຢູ່ທາງເຮືອນນ້ອງໃຈດີເພິ່ນແລ້ວເດີ ພີ່ນ້ອງເດີເນາະ. ໃຈດີ ໃຜອັນເຮັດອັນນີ້ນະ? ບໍ່ຮູ້ເດ້. ອ້າວ ບໍ່ຮູ້ອີກ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ພີ່ນ້ອງເອີຍເນາະ. ມື້ນີ້ກໍມາພົບກັບເຮົາ ນ້ອງໃຈດີ ແລະ ນ້ອງເຕັງຈິງ ພີ່ນ້ອງເອີຍເນາະ. ເອົ້າ ບໍ່ແມ່ນແມ່ເຈົ້າບໍ່ນີ້ນະ ອັນລາວອັນມັດອັນນີ້ນະ? ມັດຄືມັດແບບນີ້. ເອົາລະ ສະບາຍດີປ້າລຸງກ່ອນແດ່. ເອົາ ໂອ້ຍ ມັນຕ້ອງເອົາມັດທີ່ໃຫຍ່ໆແດ່ນີ້. ເອົາອັນ ເອົາ ມີອີກບໍ່ເສື້ອໂຕອັນເກົ່າໆນະ ທີ່ຖິ້ມນະ? ບໍ່ມີບໍ່? ຄືອຶດແທ້ເສື້ອກໍໄດ້ເນາະ. ເບິ່ງ ລອງເບິ່ງເດ້ ລາວຖູອັນນີ້ໄດ້ແລ້ວເດ້ນີ້ ໃນໝ່ອງນີ້ນີ້ ລາວອັນນີ້ເດ້ ນີ້ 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 ມັນຕ້ອງຖູອັນນີ້ ນີ້ ນຳມຸມນີ້ພ້ອມ. ບໍ່ ຄະແນນວ່າມີຜ້າໂຕທີ່ວ່າມັນໃຫຍ່ໆນີ້ ມັນກໍຊິຖູ ມັນກໍຊິແລ້ວໄວຢູ່ຫັ້ນເດ້. ມັນຍັງເຫຼືອແຕ່ສ່ຳນັ້ນຊື່ໆ. ໄດ້ໃຊ້ສາວລີມາແລ້ວເດ້. ເຮີ້ຍ ແລ້ວມັນ ສາວລີລະວ່າເປັນຄົນຖູນີ້ນະ. ເຈົ້າບໍ່ເປັນຄົນຖູນີ້ນະ? ບໍ່ມັດ ມັດອັນວ່າມັດແພໃສ່ໃຫຍ່ໆແດ່ວ່າ ມັນນ້ອຍໂພດ. ອັນ ຊິເຮັດຫຍັງກິນອັນນີ້? ໄກ່ ໃບຫຍັງໃນມືເຈົ້ານະ? ໃບຕະລໍ. ສົ້ມຫຍັງນະ? ບໍລໍ. ຫຶ? ສົ້ມ ໄຂ່ບໍລໍ. ສົ້ມອ່ອນແອດບໍ່? ຫຍັງເກາະ? ບໍລໍ. ບໍລໍ ບໍລໍ. ຄືຕ່າງປະເທດຢູ່. ສົ້ມບໍ່? ສົ້ມ. ວາລໍແປວ່າຫຍັງ? ເຈົ້າມີບໍ່ ແຕ່ງຈິງອັນ ບໍລໍ ແຕ່ງຈິງເຈົ້າມີກັນໄກບໍ່? ບໍ່ ອັນນັ້ນນະ ມີດຕັດ. ຕັດຂ້ອຍຮູ້ຢູ່ ແຕ່ວ່າມັນບໍ່ມີ. ແຕ່ວ່າຂ້ອຍ ເອົາເສື້ອມາແດ່ສາວລີ. ເອົາອັນໂຕອັນນັ້ນນະ ສາດນະ ສາດນ້ຳມັນນະ. ຮະ ອີ່ຫຍັງນະ? ສາດນ້ຳມັນ ສາດນ້ຳມັນເດ້ ອັນເປັນກໍຫັ້ນເດ້ ຊິເອົາໄປວັດອັນເທິງເຮືອນເຈົ້ານະ. ສາດຢາງ ສາດຢາງນະ ສາດຢາງນະ. ນັ້ນແຫຼະ. ເຂົ້າ ເຂົ້າ ເຂົ້າ. ລາວບໍ່ຮູ້ນະ. ເປ້ ກັນອິນ ເອົາ ສາດນ້ຳມັນທີ່ຂ້ອຍຊື້ມາໃຫ້ ເອີຍ ທີ່ຂ້ອຍຊື້ມາໃຫ້ເມື່ອວານນີ້ເດ້ ຊື້ມາໃຫ້ເຈົ້ານີ້. ພາສາລາວເທິງນີ້ ພາສາບ້ານເຈົ້າ ເຈົ້າກໍຮ້ອງ ນັ້ນໆໆ. ເຈົ້າເອີ້ນຫຍັງ? ໂອ້ ພາສາບ້ານເຈົ້າເອີ້ນຫຍັງຈະດີ? ໂອ້ ຮະ? ຈຽວ ມາ ມາ ກະລາງກ່ອນ. ບໍ່ ຊິໄປວັດອັນນັ້ນໃຫ້ຢູ່ເທິງພຸ້ນ ໄປວັດອັນ ວາງອັນປູອັນນັ້ນໃຫ້ໄປ. ແຫ້ງແລ້ວບໍ່ ໄອ້ສີນະ? ຮະ? ແຫ້ງແລ້ວ ແຫ້ງແລ້ວເນາະ. ໂດຍ. ອັນນີ້ບໍ່ໄດ້ແກະອອກນີ້ພີ່ນ້ອງ ເພາະວ່າເມື່ອວານນີ້ເພິ່ນອັນນັ້ນແກະອອກໄດ້ນີ້ຈັກໜ້ອຍ ນີ້ຊິແກະອອກໃຫ້ນີ້ ແກະໄດ້ແລ້ວນີ້ ມັນອັນແຫ້ງແລ້ວ. ໃສ່ປົດເກີບເດີບາດນີ້ເດີ. ບໍ່ໄດ້ເດ້ບັດນີ້ ປົດເກີບ. ໂອ້ ທຳຄວາມສະອາດແລ້ວແລ້ວນີ້ເນາະ. ໂອ້ ຄັກປານຫຍັງບັດນີ້ ມາ. ຫ້ອງໃຈດີນີ້ເພິ່ນກະ ອັນ ປູອີກ ປູອີກເນາະ ປູຄົນລະຜືນແລ້ວເນາະ. ໃສ່ ໄປນ້ອງໆ ໄປ ດຽວ ປິ່ນມຸມກ່ອນ. ເອົາມຸມໃດກ່ອນ? ເອົາມຸມຍາວແບບນີ້ເນາະ. ແມ່ນ ປູ ເອົາຫຍັບໄປພຸ້ນ ຈິງໆ ເອົາໄປ. ດຶງໄປ. ບໍ່ ພີ້ ເອົາມາພີ້ ມັນຈຶ່ງຖືກ. ໄປ ໄປ. ໃຈດີຈັບນ້ຳໄມ້ແດ່. ດຶງໄປບາດນີ້ເຈົ້ານະ ຈິງໆ. ວ້າວ ຍາວເນາະ. ແຕ່ວ່າຊິບໍ່ພໍບໍ່ຈັກນີ້ເນາະ ພໍຢູ່ລະຫວານີ້. ເອົາມາພີ້ລະ ເອົາຫຍັບເຂົ້າ ເຈົ້າເຂົ້າແຈກ່ອນ. ເຂົ້າແຈຊຸດໂລດ. ໂອ້ ຄັກເນາະ. ລາຍໃໝ່ເລີຍເນາະ. ລາຍໃໝ່ເລີຍ. ດຽວໆ ໃສ່ ສຸດແລ້ວບໍ່ຢູ່ພຸ້ນນະ? ໜຶ່ງໄປອີກນັ້ນນະ. ແຕ່ວ່າຊິຫຼາຍພໍບໍ່ຈັກເນາະ ສົມມຸດວ່າຂ້ອຍຕັດນີ້ ດຶງໄປຮອດພຸ້ນເທົ່າໃດລະ? ໄດ້ຢູ່ດອກເນາະ. ໃຊ້ມີດຕັດຂ້ອຍຢູ່ ປາວຢູ່ໃສວະ? ປູສອງແຜ່ນ ຮະ? ໜ້າຊິພໍຢູ່ຕິເນາະ. ຈັບແດ່ຈະດີ. ນີ້ຈັບນຳນ້າບ່າວນະ. ຕ້ອງອັນນັ້ນບໍ່? ຢ້ານມັນຂີ້ລ້າຍເນາະ. ແຕ່ໄປກ່ອນມັນຊິຍາວໂພດເນາະ. ກໍຢ້ານມັນຂີ້ລ້າຍພໍ ສົມມຸດວ່າຕັດ ດຽວ ກໍເຂົ້າອີກ ຊ່ຳນີ້ ຊ່ຳນີ້ ປະມານນັ້ນແຫຼະ ປະມານນັ້ນຄັບ ເນາະ ຊ່ຳນີ້ຕິ. ຢູ່ພຸ້ນຍາວປານໃດ? ປະມານ 5 ເຊັນ ໜ້າຊິໄດ້ຢູ່ເນາະ. 4 ນິ້ວນະ ສີໄວລຸ້ນຫວາ? ແມ່ນ ຫຼືສີເຮືອນນີ້? ໂອ້ຍ ພີ່ນ້ອງເອີຍ ສີຜູ້ເຖົ້າ ສີຜູ້ເຖົ້າວ່າ ອັນເປັນຈິງເຮືອນນີ້ເນາະ. FC ວ່າ FC ເຫັນ FC ຄອມເມັນວ່າ ມັນບໍ່ແມ່ນ ນ້ອງເພິ່ນເປັນຄົນເລືອກເດ້ພີ່ນ້ອງເອີຍ ສີກໍໄດ້ ມັນເປັນສີຜູ້ເຖົ້າວ່າ ສີຂຶ້ນແລ້ວຄົນບໍ່ມັກ ແຕ່ມັກຄືກັນທຸກຄົນກໍບໍ່ໄດ້ເນາະພີ່ນ້ອງ. ເຂົາວ່າຕັດອີກ ເຂົາວ່າເນາະ ຈັກໜ້ອຍມັນຊິບໍ່ ເອົາຫຍັບມາອີກ. ແນວນີ້ແຫຼະມັນຊິບໍ່ເຂົ້າເນາະ ມັນບໍ່ເປັນອັນນັ້ນເນາະ ມັນບໍ່ພຽງກັນເນາະ. ຢ່າດອກ ສ່ຳໃດສ່ຳໜຶ່ງເນາະ ໃນໝ່ອງນີ້ນະ ແຖວນີ້ນະ ເພາະວ່າຄະແນນຢາກໃຫ້ມັນເຂົ້າ ມັນຕ້ອງແປງ ໜີບໃຫ້ມັນ ແລ້ວກໍ ໂອ້ ເສຍຊື່ໆເນາະ. ຄະແນນຢາກໃຫ້ມັນເຂົ້າຮ່ອງ ມັນຕ້ອງໜີບ ໜີບຈຶບໆໆອອກ ແລ້ວກໍເອົາຕະປູໃສ່ ຄືແບບນັ້ນແຫຼະ. ໜີບກ່ອນ. ຈັບໂລດ ເຕັງຈິງ ຊິໜີບນີ້ ຢ່າ ເອົາ ເຈົ້າຈັບນີ້ລະ. ນ້າບ່າວຊິໜີບ ເອົາ ຈັບຍັງແມ່ນ ຈັບຍັງແມ່ນ. ຍັງແມ່ນ ຍັງແມ່ນ ໜັກແຮງເດ້. ດຽວໆ ຍັງ ນີ້ ຈັບໂຕນີ້ ຈັບໄວ້ເດີ. ຊິໜີບເດີ. ຕົວຊິສັ້ນຍາວຢູ່ ຂີ້ຮ້າຍໄປຈັກນີ້. ດຶງຂຶ້ນຈະດີ ເອີຍ ເຕັງຈິງ. ໂອເຄ ໃຊ່ ໂປໄປໂດດບັດ. ໄດ້ແລ້ວ ໄດ້ແລ້ວ ຄັກແລ້ວ. ເອົາ ລອງເອົາຫຍັບເຂົ້າພຸ້ນລະ. ເຂົ້າແຈພຸ້ນ ເຈົ້າດຶງຢູ່ພຸ້ນ. ໄດ້ແລ້ວ ສ່ຳນີ້ ໂຕໂອເຄແລ້ວ. ທາງນັ້ນມັນກໍຍັງຍາວຢູ່ເດ້ຫະ ເຫັນບໍ່? ເຂົ້າແຈນີ້ແຫຼະ. ໄດ້ແລ້ວ. ໂອ້ ເຂົ້າກັນເລີຍເນາະ. ຄັກເດ້ນີ້. ຫ້ອງນ້ອງເພິ່ນເດ້ຊະ. ພໍຢູ່ຕິເນາະ. ນີ້ ນີ້ມັນ 30 ແມັດເນາະ. ຍັງບໍ່ໄດ້ 6 ແມັດນີ້ 12 ແມັດ 12 ແມັດເນາະ. ເອົາ ກໍມີ 12 ແມັດ ໄປເຖິງຈິ 2 ແມັດ 15 ແມັດ ຍັງອີກ ຍັງມີ 15 ແມັດ ພໍຢູ່ 12 12 ໂອ້ ໄປພຸ້ນລະ 12 12 24 ເນາະ 24 ແມັດ ພໍແລ້ວໜຶ່ງກ່ອນ ພໍເອົາອັນສາດອັນນັ້ນກໍໄດ້ ເຂົາຊື້ສາດມາແບບອັນນັ້ນເດ້. ໂອ້ ເພິ່ນໄປເປັນຜ້າເລີຍເດ້ ເພິ່ນກໍໄດ້. ຢ່າແຫຼະ ໄດ້ແຫຼະ. ໂອ້ ປະປູຄັກເດ້. ຢູ່ຫ້ອງນະ ວ່າຢູ່ຫ້ອງນະ ເອົາ ແນວນີ້ເດ້ ແນວນີ້ກໍປູຕັດອີກບໍ່? ຊາດຕະປູໃຫ້. ຮະ? ລູກ ຊາດຕະປູໃຫ້ ໃຫ້ດີໆ. ບໍ່ ເຮົາມາວັດອັນນີ້ໃຫ້ເດ້ ເວລາບັດປູມັນຈັ່ງງ່າຍເດ້. ຄັກບໍ່ລູກ? ຄັກຢູ່ເດ້ເນາະ ເສື້ອນ້ຳມັນເນາະ. ເອົາລະ ນີ້ຈະເພີ່ມໝ່ອງນີ້ເນາະ ອາຈານເນາະ. ເອົາຫຍັບໄປອີກ ນີ້ມັນລ້ຳ ມັນເຫຼື້ອມຫຼາຍຢູ່. ແຕ່ຈິງດຶງໄປພຸ້ນລະ ດຶງໄປແຈພຸ້ນ ດຶງໄປໂລດ. ນີ້ໃຫ້ມັນເຫຼື້ອມໝ່ອງນີ້ພໍດີເລີຍນີ້ ມັນຈັ່ງບໍ່ອັນນັ້ນ. ມັນຍາວເນາະ. ໂອເຄ ມຸມນັ້ນເດ້ບາດນີ້ ມຸມນັ້ນ ມຸມນັ້ນບໍ່ປູກໍບໍ່ເປັນຫຍັງຕິເນາະ. ທາງຂຶ້ນເດ້. ທາງຂຶ້ນຊື່ໆ ມີແຕ່ມຸມນີ້ ບາງທີຄົນມານັ່ງກິນເດ້. ເຕັນເຮົາກໍຊິສັ່ງມາໄດ້ອັນໜຶ່ງນະ. ນັ່ງໃນໝ່ອງນີ້ກໍບໍ່ໜ້າຊິຫຼາຍປານໃດລະຫວາ. ກໍປູໄປກ່ອນກໍໄດ້ ບາງເທື່ອມື້ເພິ່ນຂຶ້ນເດ້. ຮະ? ຫາໝ່ອງນັ່ງເດ້. ເອົາໝ່ອງຫັ້ນເນາະ. ຢ່າແລ້ວນີ້ ຫຼາຍຢູ່ເດ້ອາຈານນີ້. ວ່າຫ້ອງນ້ອງເພິ່ນກໍ ນີ້ 12 ແມັດ ງາມເນາະ ເຮືອນ ຢູ່ຫ້ອງ ງາມບໍ່ໂຕະ? ຢູ່ຫ້ອງນີ້ ງາມບໍ່? ງາມ ຢູ່ຫ້ອງນີ້ ແໜ້ນໜາໄດ໋ເຖີ 12 14 ເດ້ ຍັງຫຼາຍຢູ່ນີ້ ຍັງບັກ ຍັງຫຼາຍຢູ່ອາຈານ. ມາ ມາ ລຸງ ເອົາຍິງຂຶ້ນໃຫ້ເຮົາແດ່ລຸງ. ເອົາມຸມນັ້ນນະ ເຈົ້າກໍຍິງຂຶ້ນໃຫ້ເຮົາ. ນີ້ເດີ. ໃຊ່ເລີຍ. ຢ່າໄວ້ພີ່ນ້ອງເອີຍ ໃສ່ມັນໃສ່ ສ່ຽວສ່ຳໃດ. ຢ້ານນ້ອງເພິ່ນເຮັດບໍ່ເປັນ ຢ້ານເພິ່ນເຮັດບໍ່ເປັນເດ້ ຢ້ານ ຫ້ອງໃດ ເອົາມຸມນັ້ນບໍ່ບາດນີ້? ບໍ່ ເອົາຫ້ອງກ່ອນ ເອົາຫ້ອງກ່ອນກໍໄດ້ໄປ. ເອົາຫ້ອງນີ້ ແລ້ວຫ້ອງຄ່ອຍມັນເຫຼືອກະ ປູເຫຼືອ ປູໄວ້ເລີຍໂລດນີ້. ໂອ້ ຄັກໆໆ ງາມຢູ່ບໍ່ໂຕະ? ສີ ຫ້ອງນີ້ກໍຕ້ອງເຮັດສອງຜືນບໍ່ລູກ? ສອງຜືນເດ້ເນາະ. ບໍ່ ບໍ່ ຮະ ເປັນແນວນີ້ບໍ່? ນີ້ເນາະ ສອງຜືນເຂົາວ່າເນາະ. ຈັບລະ ໄປ ຈັບຄົນລະຝັ່ງ ສອງຜືນພໍດີແຫຼະ ເຮັດສອງຜືນເນາະ. ສາມບໍ່ໄດ້ດອກ ສາມ. ອອກກ່ອນ ດຽວມາຍູ້ເຂົາກໍໄດ້ເນາະ. ເດີ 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 ແຫກວ່າ ແຫກທີ່ເຂົາວ່າ. ຮະ? ແຫກວ່າ ແຫກເຂົາວ່າ. ໃຫ້ອັນປູໃຫ້ນ້ອງເພິ່ນເລີຍຕິ. ມັນອົມໄປເລີຍນະ. ໃຫ້ມັນ ໂຕນັ້ນກໍຢ່າມັນດອກ ຢູ່ຂ້າງນອກນະ. ແມ່ນ ອັນນີ້ ອັນກໍໄດ້ລຸງ ເນາະ. ເຮັດໃຫ້ມັນເຂົ້າຕາມຮ່ອງຕາມຫຼ່ຽມມັນນະ. ເຮັດ ໂອ້ ຂຶ້ນມາ ອັນນັ້ນເນາະ ເຮືອນໃຈດີນີ້ເນາະ ແບບວ່າແໜ້ນນະເລີຍເນາະ ໃຈດີເນາະ. ຄືນີ້ເຂົ້າກັນເນາະ ເຂົ້າບໍ່? ຈັກແຫຼະ ເຮົາຍັງຂາດເດ້ຈຸ ເຮົາແຫກເນາະ ຂາດເດ້ ເນາະ. ບັດແລ້ວ ບັດສົມມຸດວ່າເຮົາແຫກ ບັດ ແຕ່ມັນຍັງຂວາງແລ້ວ. ແມ່ນແລ້ວ ເອົາແບບນີ້ໂລດນະ ໄປ ນີ້ມີແຕ່ມາຕັດບ່ອນນີ້ແລ້ວລົງ. ເພາະວ່າສານນີ້ມັນຂາດບໍ່ໄດ້ມື້ໜຶ່ງ ຄັນແມ່ນມັນຂາດບ່ອນໃດບ່ອນໜຶ່ງ ມັນຢາກລົງໂລດເດ້ ອັນນີ້ນະ. ນີ້ແຫຼະ ເອີ ເບິ່ງ ດີແລ້ວເນາະ. ໃຫ້ເບິ່ງ ເຮົາມີແຕ່ເອົາອອກມາແທກກ່ອນກໍໄດ້. ເອົາ ດຽວເດີ ເອົາ ເຈົ້າອັນນັ້ນ ເຈົ້າຂີດໄວ້ດູ ໜີບໄວ້ໂລດ. ເອົາຕັດບັດນີ້. ຕາມນີ້ເນາະ ເສັ້ນນີ້ເນາະ ຕາມຮ່ອງນະ. ຕາມຫຼ່ຽມ ຕາມເສັ້ນດຳໆເລີຍ ອຽງໃຫ້ຕາເລ. ງາມບໍ່ໂຈ້? ງາມ. ປັບ ລອງດູບັດນີ້ ເອົາເຂົ້າມຸມມັນດູ. ສວບເຂົ້າໂລດ. ຕິຈິງດຶງເຂົ້າໄປລະ ແຈບໍ່? ມັນເດີນທາງນັ້ນກໍໄດ້ແຫຼະ. ເອົາໄປບັດ ນີ້ຂາດມັນແຂງຫຼາຍ ໄປມັນພຸ້ນ ປ່ອຍ ຈິງໆ ເອົາໄປລະ. ຈັດການໃຫ້ເບິດເລີຍ ຈິງໆ ດີ. ເປັນຈັ່ງເວົ້າ ຢາກເວົ້າແຕ່ຈິງໆ ມັນຖະໜັດເດ້. ແມ່ນ ຖະໜັດ ໄປໂລດ ດຶງໄປໂລດ ພໍດີແລ້ວບໍ່? ຈັບຫຼ່ຽມໄດ້ພໍແລ້ວ. ສ່ຳໃດສ່ຳໜຶ່ງກໍບໍ່ເປັນຫຍັງດອກ ມັນບັດເຮົາປູທີ່ນຸ່ງທີ່ນອນແລ້ວກໍຢູ່ຫັ້ນ. ຕົວສີດຳລຸມກັນເນາະ. ເອົາເສັ້ນນີ້ແຫຼະເນາະ. ຍົກຂຶ້ນເລີຍເນາະ ເດີ. ໂອເຄ ໄດ້ແລ້ວ ສ່ຳນີ້ ໄດ້ແລ້ວບໍ່? ຍັງ ບັດແລ້ວກໍປູທີ່ນອນບັດນີ້ ເຫຼືອຢູ່ ໜ້າຊິພໍຢູ່. ມາ ເອົາມຸມນີ້ບາດນີ້. ເປີດປະຕູກ່ອນ ເປີດປະຕູກ່ອນ ມັນມືດ. ແມ່ນ ມື້ອື່ນນະກໍຕ້ອງບອກກັບເຈົ້າຍາມແລງ ມື້ອື່ນບອກກັບເຈົ້າຍາມແລງ. ມາ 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 ມາ. ເອົາດິ ເອົາ ວາງທີ່ພໍ່ ເດ້ລະ ອັນນ່າ ແຕ່ຈິງ ມາຈັບກ່ອນ ຈັບກ່ອນ ຈັບກ່ອນ. ໄລ່ໄປກ່ອນ. າ ພໍດີບໍ່? ພໍເນາະ ມັນຊິພໍຢູ່ແລ້ວເນາະ. ພໍ ເອົານີ້ແຫຼະ. ໂຕສຸດທ້າຍນີ້ປະເລີຍ ໂຕສຸດທ້າຍ. ລຸງ ລຸງ ຫຼານໃຫ້ໄດ້ເຂົ້າຂຶ້ນບ້ານນະຄັບ ເຊັ່ນເນາະ. ນີ້ກະໂດດ ຫຼານບໍ່ໃຫ້ຂຶ້ນບໍ່ນະ? ຮະ ຫຼານຮ້າຍບໍ່? ບໍ່ແຫຼະ ຍັງມາເຮົາຢາກຢູ່ຂຶ້ນເຮືອນບໍ່? ອ້າວ ເດົາຄືແລ້ວ ເດົາຄື ເດ້ ເພິ່ນເມືອແລ້ວ. ຄັບ ຕອນຫຼານໃໝ່ ໃຫ້ແມ່ບໍລິວານ. ດຶງໄປ ດຶງໄປໃຈດີ. ໂອເຄ ໄດ້ແລ້ວ. ໂຕນັ້ນກໍເອົາມີນ້ຳມຸເຂົ້າໂລດ. ມາ ໂຕນີ້ໂຕສຸດທ້າຍແລ້ວ. ເຫຼືອຢູ່ຂ້າງໜ້າ ເຫຼືອຢູ່ເນາະ. ຍັງເຫຼືອຢູ່ເທົ່າໃດນີ້? ຊິປູ ຫຼາຍໆ ກໍປູຂ້າງໜ້າໂລດ. ຊິປູທາງໜ້າໄດ້ບໍ່? ໄດ້ກໍເອົາຕາມນີ້ແຫຼະ. ຍັງເຫຼືອຢູ່ຈັກເທົ່າໃດນີ້ລູກ? ຍາວເຕີບໄດ້ຈານເລີຍ. ຮະ? ຍາວເຕີບໄດ້ທາງໜ້າມັນກໍ ແມ່ນບໍ່? ໄດ້ບໍ່? ເອົາເສັ້ນນີ້ແຫຼະເນາະ. ມັນເຫຼືອຫຼາຍຢູ່. ເອົາ ໝາຍເລີຍ. ໄດ້ແລ້ວ. ໂອ້ ພໍດີເລີຍເດ້ພີ່ນ້ອງເອີຍ ຄືວ່າໂອເຄແຫຼະເນາະ. ສາວລີ ສາວລີ ຍົວະເພິ່ນມ້ຽນແດ່ສາວລີ ຢ້ານແບບວ່າອັນສຽງເດັກນ້ອຍໄຫ້ ຢ້ານມັນອັນນັ້ນ ຝົນຕົກຊອກເຮົາເລີຍເນາະ. ຢ້ານມັນຜິດເພິ່ນເດ້ ວ່າລັງແກເດັກນ້ອຍເດ້. ແມ່ນລະ. ໂອ້ ເບິດພໍດີເລີຍ. ພໍດີບໍ່? ເດ້ ເຫຼືອແຕ່ຊ່ຳນີ້. ຍາວເນາະ ເອົາຊ່ຳນີ້ແຫຼະ ເນາະ. ມັນໄດ້ ມັນໄດ້ຊ່ຳນີ້ກໍເອົາຊ່ຳນີ້ແຫຼະນີ້. ອັນນີ້ເກັບໄປໄວ້ມື້ອື່ນເດີ ສຽງໃຫຍ່ເດີ. ຢ່າລືມເດີ. ອັນນີ້ອັນນັ້ນ ໄປຖິ້ມຢູ່ພື້ນພຸ້ນ. ໂອ້ ຄັກໆ ທີ່ນົງທີ່ນອນເດ້. ທີ່ນົງທີ່ນອນກໍພຸ້ນແຫຼະ ເອົາມາໄວ້ເຮືອນຫຼັງໃໝ່ແລ້ວ. ບາດນີ້ມັນແລ້ວແລ້ວເດ້ ເຮົາປູແລ້ວແລ້ວເດ້. ເຈົ້າເອົາກຽມມາໄວ້ຢູ່ພີ້ໂລດ. ເອົາໄວ້ໃຫ້ຂ້ອຍ. ລອງເບິ່ງ ຍັງໝຸ່ນ. ແມ່ນໆໆ ຖືກຕ້ອງແລ້ວລູກ. ເຂົ້າທ່າແລ້ວ ມີອັນເວລາຂຶ້ນມາເລີຍ. ຕະກູ ໄປຕະກູ ຕະກູ ຕະກູ ລອງເບິ່ງ. ໄປຕະກູ ຕະກູ. ລົງຕະຫຼາດອາຈານເດີ. ໂດຍໆ ຂອບໃຈຫຼາຍໆລູກ. ແລ້ວຮຽບຮ້ອຍ. ວ້າ ຄັກແລ້ວບາດນີ້. ມັນກໍຄືແລ້ວບາດນີ້ ຄືແລ້ວບາດນີ້ເນາະ. ງາມຄັກປານຫຍັງບາດນີ້ ພີ່ນ້ອງເອີຍເນາະ. ນອນກີ້ບໍ່ໄດ້ເນາະ. ແໜ້ນອີ່ຫຼີພີ່ນ້ອງ ເຮືອນນ້ອງເພິ່ນກໍໄດ້ເນາະ ເຮືອນນ້ອງໃຈດີເພິ່ນເນາະ ຖືວ່າແລ້ວຮຽບຮ້ອຍ. ມີແຕ່ຖ້າມື້ພຸ້ນແຫຼະ ວັນພຸດພຸ້ນແຫຼະບາດນີ້. ກໍມື້ນີ້ຕຽມງານແຫຼະ ມື້ນີ້ຕຽມ ອັນນັ້ນຍັງຢູ່ບໍ່ ໃຈດີ ໄອ້ພວກກອງໂຟມກອງຫຍັງຢູ່ໃນເຮືອນນະ ເບິດແລ້ວບໍ່? ຮະ? ຮະ? ອັນນັ້ນນະ ກອງໂຟມເບິດແລ້ວບໍ່? ກອງໂຟມ ເປັນພວກໂຟມພວກຫຍັງ ຖ້ວຍພວກຫຍັງ. ຖ້ວຍ. ໂອ້ ໄປໆ ເວົ້າແລ້ວກໍລົງໄປເບິ່ງໂລດນະ ໄປ ລົງໄປເບິ່ງຢູ່ກອງຕະລ່າງພຸ້ນ. ເວລາເວົ້າກອງໂຟມບໍ່ຮູ້ເນາະ. ອ້າວ ບໍ່ຮູ້ແທ້ເລີຍ. ໃຈດີກໍໄດ້. ໂອ້ ຍ ແຕ່ຈິງມັນຮູ້ ຈິງໆນະ ລາວຮູ້ເດ້ລາວ. ແຕ່ພໍ່ນີ້ລະຜູ້ຮູ້. ຈິງ ເອົາອັນໄມ້ນຳອ້າຍແດ່ ເອົານຳນ້າບ່າວໄປໄວ້ພຸ້ນ. ຍັງງົງຢູ່ ຍັງງົງຢູ່. ຍັງງົງຢູ່ ຍັງບໍ່ໄດ້ເຮັດວຽກເລີຍ. ໂອ້ຍເນາະ ຍຳເລີຍ. ໄວ້ນີ້ກ່ອນ. ໂອເຄ. ໂອເຄ ທີ່ເພິ່ນວ່າເກັບໄວ້ໄດ້ເລີຍ ມັນດອກ. ໂອ້ ບັດແລະຕ້ອງເກັບມ້ຽນແຫຼະ ສົມມຸດວ່າເຮົາບໍ່ໄດ້ໃຊ້ ເຮົາເບິ່ງນີ້ແຫຼະ ເບິ່ງເຮືອນນ້ອງເພິ່ນກ່ອນ ເຮືອນນ້ອງລຽງເພິ່ນກ່ອນ. ແມ່ນ ໃສໄອ້ນັ້ນ ເອົາເກັບມ້ຽນຢູ່ໃສຊະ? ຢູ່ເທິງບໍ່? ນັ້ນເດ້. ຍັງເຫຼືອໜ້ອຍໜຶ່ງ ບໍ່ໄດ້ຫຼາຍປານໃດ ປະມານ 20 ນີ້ແຫຼະ ຕ້ອງຊື້ມາເພີ່ມ. ອັນໃດຈ້ະ? ພວກກ່ອງນີ້ເດ້ ກ່ອງໃສ່ອາຫານເດ້. ກ່ອງໂຟມບໍ່? ອໍ ເພີ່ມອີກແຖວໜຶ່ງກໍ ແຖວໜຶ່ງ. ໂດຍ ແລ້ວຊື້ນ້ຳມາໃຫ້ມື້ອື່ນ ມື້ອື່ນພຸ້ນແຫຼະ ທີ່ຊິຊື້ມາໃຫ້ເນາະ ພວກນ້ຳດື່ມ ນ້ຳຫຍັງເນາະ. ພວກເຕັນນະ ໄປໃຫ້ໃຜໄປລົມໃຫ້? ເຕັນບໍ່? ໃຫ້ລຸງເຈົ້າ ເບົາດີນະ. ບໍ່. ລຸງຕິ? ລຸງບໍ່? ລຸງແຫຼະ ເປັນອ້າຍອັນພໍ່ ເອີຍ ເປັນອ້າຍສາວລີເດ້ ພໍ່ນ້ອງລຽງນະ. ໃຫ້ລາວໄປລົມໃຫ້ ເພາະວ່າເຕັນກໍຢູ່ໃນບ້ານອັນນີ້ແມ່ນບໍ່? ບ້ານທີ່ຫາ ໝ່ອນຊຸມເຮົາໄປອັນນັ້ນລະຫວາ? ແມ່ນ. ເຊົ່າມາເຕັນໜຶ່ງ ເອົາມາໄວ້ນີ້ແຫຼະນີ້. ເຮືອນຕິງຈິງນີ້ ຢູ່ບ້ານກະດັບໃນນະເນາະ. ເອົາ ກໍມີແຕ່ສ່ຳນັ້ນແຫຼະພີ່ນ້ອງເອີຍເນາະ. ຕອນນີ້ກໍປູແລ້ວລຽບຮ້ອຍແລ້ວ. ອັນນັ້ນ ຄັນວ່າເຈົ້າຢາກຍ້າຍຂຶ້ນ ເຈົ້າກໍເອົາຍ້າຍຂຶ້ນໄປໄວ້ຫ້ອງນອນເຈົ້າເລີຍກໍໄດ້. ໄອ້ພວກອັນນີ້ເດີ ອັນພວກທີ່ນຸ່ງທີ່ນອນເຈົ້ານະ ພວກອັນ ໝອນມຸ້ງຫັ້ນແຫຼະເນາະ. ມາຖາມສາວລີກ່ອນຈັກໜ້ອຍວ່າບຸນເນາະ. ພໍຢູ່ກິນເຂົ້ານຳແຫຼະຊະນີ້ເນາະ. ໄກ່ເຮັດໄກ່ກຸ້ມໆ ຢູ່. ກິນເຂົ້າ. ໂອ້ຍ ມື້ອື່ນເດີ ຈັ່ງໄປເລົ່າຄົນ. ມື້ອື່ນກໍໄດ້ ເພາະ ຫຼືວ່າຊຸມເຈົ້າຈະໄປເລົ່າມື້ນີ້ກໍໄດ້ ແຕ່ຕ້ອງບອກເພິ່ນວ່າວັນພຸດ ປະມານຈັກໂມງດີອະ? ປະມານ 7 ໂມງ 8 ໂມງເນາະ ປະມານນັ້ນແຫຼະ. ໃຜມາກ່ອນກໍກິນກ່ອນ ແຕ່ເຮົາກໍຊິມາແຕ່ເຊົ້າຫັ້ນແຫຼະ ເພາະວ່າເຮົາຊິເອົາອາຫານມາຊ່ວງ 6 ໂມງນັ້ນແຫຼະ. ເອົາອາຫານມາໃຫ້ ເວລາເພິ່ນມາກ່ອນ ບາງທີເພິ່ນມາແລ້ວເພິ່ນຢາກເມືອເດ້ ເພິ່ນຢາກເມືອ ຢາກໄປເຮັດວຽກເຮັດງານຂອງເພິ່ນນັ້ນແຫຼະ. ເມື່ອຍນຳອາແດະເດ້. ໂອ້ຍ ມາລະ ໄມ້ອັນນຳບ່າວນີ້ ຈະດີ ຍົວະເອົານ້ອງແດ່. ມາພີ້ ບ່າວບຸນ ໄປໆ. ໂອ້ຍເນາະ ເຫັນ FC ຄອມເມັນມາຢູ່ວ່າ ລາວຫວງແມ່ລາວອະ ເວລາຖ່າຍຄລິບ. ລູກສາວແຕວຫັ້ນບໍ່? ໂອ້ຍ ພີ່ນ້ອງເອີຍເນາະ ແບບວ່ານ້ອງມັນກໍເປັນແບບນັ້ນແຫຼະ ເດັກນ້ອຍ ບໍ່ວ່າໄປແຫຼະ ເພາະວ່າເພິ່ນຕິດແມ່ເດ້ເນາະ. ເພາະວ່າສາວລີ ໄອ້ສາວລີນີ້ເປັນທັງພໍ່ທັງແມ່ເບິດເລີຍ. ໂອ້ ມຸມນີ້ນີ້ເພິ່ນຍັງບໍ່ໄດ້ເຊັດເດ້ນີ້ເນາະ. ຍັງ ປະຕູຍັງລາຍໆລີໆຢູ່ນີ້. ຂີ້ຝຸ່ນຍັງເກາະເຕັມຢູ່. ບໍ່ໄດ້ອອກເລີຍຈານເລີຍ ເກາະເລີຍເດ້ນີ້. ຕ້ອງບໍ່ເຊັດນີ້ ວ່າຕ້ອງເຊັດເດ້ນີ້. ຕ້ອງບໍ່ເຊັດນີ້ ບໍ່ໄດ້ອອກ. ເອົານ້ຳຖູອອກ. ເປັນຂີ້ຂະເໝົາ ອັນວ່າໄມ້ ເວລາເຂົາເຈົ້າອັນນັ້ນເດ້ ເຂົາເຈົ້າຂັດເດ້ ມັນຄວັນອອກເດ້. ໄປຊະພີ່ນ້ອງ ລ່ຳລາແລ້ວເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂອບຄຸນຫຼາຍໆເນາະ. ເອົາ ສະບາຍດີເດີ ສະບາຍດີ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ.